ສະບາຍດີໝົດທຸກຄົນ. ມື້ນີ້ບ່າວຂາວຈະມາກິນຕຳສົ້ມ ຕຳສົ້ມໝາກຖົ່ວ ໝາກຖົ່ວຍາວເນາະ ເມນູ ແລ້ວກະມີຂອງຫວານກໍຄືບຸນເນາະ ແລ້ວກະຂຽບ ເພາະວ່າມື້ນີ້ບ່າວຂາວຊິກິນແບບນັ້ນເນາະ ເປັນແບບວ່າກິນກັບເຂົ້າໜຽວເນາະ ເຂົ້າໜຽວຮ້ອນໆ. ໄປເບິ່ງເລີຍທຸກຄົນ ຕິດຕາມເລີຍ. ຕອນນີ້ກໍເປັນອາຫານທີ່ບ່າວຂາວຊິກຽມກິນ. ອັນນີ້ກໍຕຳໝາກຖົ່ວນະ ບຸນ ແລະ ຂຽບພອງ ແລະ ເຂົ້າໜຽວຮ້ອນໆ ທີ່ບ່າວຂາວຕຽມໄວ້. ມາເດີທຸກຄົນເດີ ບ່າວຂາວຊິຕຽມກິນເຂົ້າແລ້ວ. ພີ່ນ້ອງ ຕຳສົ້ມ ຕຳໝາກຖົ່ວຍາວ. ມື້ນີ້ບ່າວຂາວເວົ້າບໍ່ໄດ້ ຮູ້ສຶກວ່າມັນມີກິ່ນຫອມອະ. ມື້ເຊົ້ານີ້ບ່າວຂາວບໍ່ໄດ້ກິນເຂົ້າ. ຊ່ວງນີ້ອາກາດກໍຮ້ອນຫຼາຍ. ດີທຸກຄົນເດີ ກິນເຂົ້າ ກິນເຂົ້ານຳກັນ ກິນກັບຕຳຖົ່ວກັບເຂົ້າໜຽວ. ເຜັດຫຼາຍພີ່ນ້ອງ. ມັນຮູ້ສຶກເຜັດ ກິນຂອງຫວານໃສ່ເພື່ອຕັດເຜັດ. ບັດນີ້ບ່າວຂາວຊິໄດ້ໄປກ່ອນເດີພີ່ນ້ອງເດີ ບາຍບາຍ. ຢ່າລືມກົດໄລ ກົດແຊ ກົດຕິດຕາມດ້ວຍເດີ. ບາຍບາຍ.